ພໍ່ຈ່ອຍ ບ່ອນເຮັດໄວ້ກໍມ້າງເບິດແຫຼະ. ຕາມຂໍ້ຄິດເນາະ. ໄດ້ຍິນແຕ່ຕາຈ່ອຍມາເວົ້າວ່າແພດເພິ່ນສັ່ງວ່າບໍ່ໃຫ້ຢູ່ຟືນຢູ່ໄຟ ສັກຢາເຂົ້າແລ້ວ ແຕ່ວ່າຊາວບ້ານຊາວເມືອງຜູ້ທີ່ອ້າຍນ້ອງໃກ້ຊິດຕິດແທ້ ເຮັດມານຳພໍ່ນຳແມ່ ມາວ່າຊັ້ນຊະ ພາສາບ້ານເຮົາເນາະ. ບໍ່ເຖິງວ່າບໍ່ຢາກຢູ່ໃຜກໍໃຫ້ໄດ້ກິນນ້ຳຮ້ອນນ້ຳອຸ່ນ ນັ່ງໃກ້ຟືນໃກ້ໄຟ ແຕ່ວ່າອັນນີ້ກໍບໍ່ທັນວ່າຕັດຂາດວ່າ ຕ້ອງແມ່ນເອົາຕາຈ່ອຍເປັນຜູ້ເວົ້າ. ດຽວຕາມໃຈລອງ ຕາມໃຈລອງພວກເຮົານີ້ ພວກເຮົາເວົ້າບໍ່ໄດ້ ແຕ່ວ່າໄດ້ຄິດພໍ້ແບບນັ້ນ. ລາວວ່າບໍ່ຢູ່ກໍໄດ້ ເພິ່ນບໍ່ໃຫ້ຢູ່ແຫຼະ ລາວວ່າຊີ້. ເພາະວ່າພວກເຮົາກໍຄືຮູ້ເນາະ ຄົນເຂົາສ່ວນໜຶ່ງ ຢ້ານເຂົາມັນບໍ່ຫັນບໍ່ແຮງ ກໍຕໍ່ໄປບັດຕາຈ່ອຍບໍ່ພ້ອມກໍວ່າມີບັນຫາອີກແມ່ນບໍ່? ເອົາ ກໍແລ້ວແຕ່ແຫຼະເນາະ ເພາະວ່າໜຶ່ງມາກໍຄືອັນບ້ານເຮົານີ້ກໍສ່ວນຫຼາຍກໍອອກມາກໍໄດ້ຢູ່ຄືເກົ່າ. ແນ່ ໄດ້ຢູ່ ແມ່ ອັນນີ້ມັນບ້ານໃຜກໍເວົ້າ ໂອ້ຍ ກໍວ່າຟັງພ້ອມ ມັນແຂງແຮງ ມັນແຂງແຮງໄວ. ແຕ່ວ່າເຈົ້າປະໝາດບໍ່ ແພດໝໍ ມັນກໍບໍ່ປະໝາດເຂົາ ແມ່ນວ່າປະໝາດເພິ່ນ ແຕ່ເວົ້າເລື່ອງມັນ ຕາມວ່າບ້ານເຮົາເຄີຍເຮັດ ແລ້ວນີ້ເນາະ ແລ້ວເພາະວ່າພະວັງເບິ່ງມັນຫັນແຮງສີ່ຫ້າມື້ ພວກເຮົານີ້ ກະວ່າມັນຢູ່ກິນນ້ຳກິນໃນ ມັນຫັນແຮງ ເລືອດຕົກຍາງອອກ ແມ່ນບໍ່ບ່າວຂ້ອຍເວົ້າ ແຕ່ວ່າຕາຈ່ອຍຊິພ້ອມຫຼືບໍ່ພ້ອມ ຂ້ອຍກໍຍັງບໍ່ຈັກ ແຕ່ໄດ້ຄິດອັນປູ່ກັບຍ່າແລ້ວເວົ້າແບບນັ້ນ ເຮັດໃຫ້ມັນຢູ່. ມີຫຍັງກໍ ຄືນອອກໄປເນາະ. ຜູກແຂນເນາະ. ຄັນ 10 ບໍ່ຢູ່ 20 ບໍ່ຢູ່ ກໍຕົ້ມກິນນ້ຳຮ້ອນນ້ຳຫຍັງຫັ້ນແຫຼະ. ອັນນັ້ນແຫຼະ ເວົ້າກັນຖືກແລ້ວ ຖືກແລ້ວ ຖືກແລ້ວ ເວົ້າ ກິນນ້ຳຮ້ອນຫັ້ນແຫຼະ. ແນວຄິດແມ່ວ່າຊິເອົາເຕົາເອົາຫຍັງມາ ພວກເຮົາເຮັດແລ້ວ ພວກເຮົາມ້າງໝົດ ຕາຈ່ອຍມາບອກໃຫ້ມ້າງ ພວກເຮົາມ້າງ. ກຽມແມ່ນເບິດລະ ໃບໜາດ ໃບໜາດ ຫວ່ານຢາ ທະນັງ. ໂອ້ ໃບໜອກໃບໜາດນີ້ ຖ້າມີແລ້ວຕົ້ມອາບເລີຍແຫຼະ ຊິເປັນຫຍັງ ແນວມັນ ຮາກຢາກໍກຽມມາແລ້ວຫາ. ຮີດຄອງໂບລານເຮົາແຕ່ ຈົນໄປຊື້ຜ້າບັດມາເຮັດນີ້ ຕະຫຼອດຈົນເຖິງແລ້ວ ມື້ແລງຕາຈ່ອຍມາວ່າແພດໝໍບໍ່ໃຫ້ຢູ່ແລ້ວ ພວກເຮົາກໍມ້າງ ແມ່ນດອກ. ແນວນັ້ນບໍ່ດອງວ່າ ວ່າເພິ່ນບໍ່ຢູ່ດອກ. ແຕ່ສ່ວນໜຶ່ງ ບໍ່ ຢູ່ໂຮງໝໍມັນຢາກແບບນັ້ນໄດ໋ ຖ້າເຮົາໄປຄອດຢູ່ໂຮງໝໍເພິ່ນຊິນະ. ສ່ວນສອງກໍຍັງບໍ່ທັນຕັດຂາດວ່າ ກໍຟັງຫາງສຽງຊຸມລູກອີກ ຄັນຊຸມລູກວ່າພ້ອມພຽງຄຽງໜ້າກັນ ເຫັນດີເຫັນພ້ອມແນວໃດ ພວກເຮົາກໍບໍ່ຕັດເນາະ ຢາກໃຫ້ຢູ່ໃຜກໍຢູ່ ຢາກໃຫ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອອກມາເປັນທີ່ລຽບຮ້ອຍບາດນະ. ໂອ້ຍ ຂ້ອຍລະວ່າຂ້ອຍຈຸກຖ່າຍ ແທ້ບໍ່ໄດ້ຖ່າຍ ວ່າຕາຍແລ້ວ ຕາຍແລ້ວ ວ່າຖ່າຍ ວ່າຍັງບໍ່ໄດ້ເຂົ້າກຳ ເຂົ້າໃນ ອ່ະ ຄຸນນັ່ງໄປຊິ ມາລົດນະເບິ່ງ ເດີນຊິຂີ່ທາງໃນເນາະ ທາງໃນເດ້ລະມາຮອດແອ ຕາກລົມຕາກຫຍັງເດ້ ເພາະວ່າມັນຊິຖືກລົມຫຼາຍ. ມັນບໍ່ໃຫ້ຖືກລົມຫຼາຍ. ເຂົ້າໃນແລ້ວກໍນ້ອຍ ເຂົ້າຢູ່ໃນນະ. ເຂົ້າໃນ ເຂົ້າໃນ. ຕົ້ມ ຄັນວ່າແພດໝໍບໍ່ໃຫ້ຢູ່ຄ່ຳກໍຕົ້ມກິນເອົາ ນ້ຳຮ້ອນ ເຮົາກໍຢູ່ໃນບໍ່ອອກນອກເນາະ. ຖືກລົມຖືກແລ້ງ. ບໍ່ວຽງ ຕົ້ມກິນເອົາ ນ້ຳຮ້ອນຢູ່ແຕ່ໃນເອົາເນາະ. ແມ່ນ. ຕົ້ມກິນນ້ຳອຸ່ນນ້ຳຫຍັງ. ໃຊ່ ຄືບໍ່ໄດ້ມີໃຜຢູ່ອັນນີ້. ເພິ່ນອອກນອກ. ໂທໃສ່ເພິ່ນແລ້ວບໍ່? ຮະ? ໂທໃສ່ເພິ່ນແລ້ວ. ໂດຍ ໂທບອກແລ້ວ ດຽວເພິ່ນກໍມາ. ໂອ້ ເພື່ອ ທາງຈ່ອຍຍັງບໍ່ໄດ້ມາບໍ່? ເຈົ້າຫັ້ນຢ່າພາວຕາກລົມຫຼາຍເດີລູກເດີ ແຕ່ລູກກັນບໍ່ເປັນອີສັງ ອັນນີ້ໄປໃສກໍໄດ້ ເຈົ້າຕ້ອງຢູ່ໃນໆກ່ອນ ຢ່າຖືກລົມຫຼາຍລູກ. ແມ່ນໆໆ ທາງຂອງແມ່ແຫຼະ. ໂອ້ຍ ຖ່າຍບໍ່ໄດ້ຊ້ຳ ມັນຍ້ອນແສງຫັ້ນນະເນາະ. ບ່າວຈ່ອຍ ເບິ່ງອາຫານນ້ອງໃສກັນ ຕົ້ມເປັດ. ອັນນີ້ຄືບ່ອນເຈົ້າມານອນແຕ່ລະມື້ບໍ່ ກັບອັນຢູ່ໃນເຮືອນຍ່າ ນອນຢູ່ນີ້ບໍ່? ໄປຢູ່ນີ້. ເຈົ້ານອນຢູ່ນີ້ບໍ່ນ້ອງຕຸກ? ເປັນຈັ່ງໃດອາການລົງລົດໃໝ່? ເປັນຫຍັງກໍໄປຢູ່ ແຕ່ແມ່ນະສຳຄັນ ຕ້ອງຢູ່ໃນ ແມ່ສຳຄັນທີ່ສຸດ. ຢ້ານໜາວຢ້ານ ບໍ່ໄດ້ເປັນວິວເປັນເຮົາ. ໄດ້ຊັກໃສ່ ເບິ່ງແດ່ ນ້ອງຕຸກລົງລົດລາວປາກບໍ່ໄດ້ເລີຍ ເວົ້າອີ່ຫຼີ. ເມື່ອຍບໍ່? ເມື່ອຍບໍ່ລູກ? ຢາກນ້ຳ. ຢາກກິນນ້ຳ. ຕົ້ມນ້ຳ. ນ້ຳອັນນັ້ນກໍໄດ້ ນ້ຳ ບໍ່ ນ້ຳຮ້ອນເຄີຍມີ. ເຮົາກໍບໍ່ຈັກຄືກັນ. ຂາຍຜົວແລ້ວມາຕົ້ມ ແລ້ວຍ່າງໄປລະ ເອົາໄວ້ລະມາລຶ້ງ. ອ່ະ ລຶ້ງໄວ້ນະ ມຸ້ງກໍມີ. ໃຫ້ລາວມາຕົ້ມນ້ຳຮ້ອນອັນນີ້. ມານັ່ງຢູ່ພີ້ແຕ່ເຮົານະ ມັນຖ່າຍບໍ່ໄດ້ນະ ຍ້ອນແສງ. ໃຫ້ນ້ອງຕຸກຫັນໜ້າມາພີ້ເນາະ ນ້ອງຕຸກ ເອົາພໍ່ນ້ອຍມາລຶ້ງໄວ້. ບໍ່ໄດ້ຕີກັນຫຍັງເນາະ. ໃຫ້ແມ່ ໃຫ້ແມ່ເຖົ້ານີ້. ໃຫ້ແມ່ເຖົ້າເຮັດ ເອົາອັນນັ້ນ. ນີ້ແຫຼະ ຂ້ອຍວ່າຢູ່ ມາຢູ່ພຸ້ນ ບໍ່ເຊື່ອຂ້ອຍ. ຢູ່ພີ້ແລ້ວ. ແມ່ບໍ່ໄດ້ເດ້ ງາມ. ບນ້ຳ ຢາກອາບນ້ຳ. ໃສ່ໄດ້ບໍ່? ແຊບແລ້ວ ໃສ່ເຂົ້າຕົ້ມໃສ່ຫຍັງ ແຊບລະລ້າງ. ເພາະວ່າຂ້ອຍບໍ່ໄດ້ເຄີຍມາເນາະ. ນ້ຳນົມຂວດໄດ້ໃສ? ໃນຊີວິດນີ້ແຫຼະ ຄັ້ງແລກໃນຊີວິດ. ບໍ່ ນ້ຳນົມຂວດ ນ້ຳແມ່ນເອົາມາຢູ່ບໍ່ ຕອນຢູ່ພຸ້ນ? ນ້ຳລົດບໍ່ ເບິ່ງ. ເອົານ້ຳເທນັ້ນແຫຼະ. ເອົາຕຸກເອີຍ ບາດ ເອົາຊື້ມາ ມາຕົ້ມໃສ່. ມີແຮງນີ້ອອກມາແຕ່ໂຮງໝໍ. ມີແຮງລະ. ໂດຍ. ເປັນອັນໃດຢູ່ໂຮງໝໍຈັ່ງວ່າບໍ່ມີແຮງ? ຢາກມານີ້ບໍ່? ເອົາຕົວນີ້ ມັນບໍ່ເຢັນ. ນ້ຳຕົວນັ້ນ. ມີແຮງແລ້ວວ່າ ມັນຕົວະ ແຮງຮຽບຮ້ອຍແລ້ວ. ຢູ່ໂຮງໝໍ ອັນນີ້ມັນຍັງແຂງມຸ້ງຍັງແຂງ ມຸ້ງເດັກນ້ອຍເລີຍ. ມຸ້ງຄົນນ້ອຍ ຄືເກົ່າ ເອົາມາກາງໄປ. ມຸ້ງຂອງນ້ອຍບໍ່ ກໍມີເດັກນ້ອຍ. ເອີ ເພິ່ນກາງແຕ່ເກົ່າ. ຮະ? ເພິ່ນກາງຕອນລາວມາໃໝ່ເດ້. ແມງເຜິ້ງນະ ມາຊິບອກເລກ. ເພິ່ນຊິບອກເລກ. ໂອ້ຍ ເພິ່ນຕາຍ. ເອີ ລະວັງຕອດເດ້ ມັນຕາຍ ມັນກໍ ຖືກຄົນນ້ອຍໄລ່ມັນນຳຕົວະ. ແມ່ຍ່າເພິ່ນໄປວຽກບໍ່? ໄປຜູກແຂນເຂົາ ລາວເມົາ. ເອີ ອັນນີ້ກໍເມົາ ມາຖາມຊື່ໆ ເຂົາບໍ່ໃຫ້ມາແລ້ວ ເຂົາກໍບໍ່ ເປັນການຈັດຕັ້ງ ດຽວເຂົາກໍບໍ່ຢາກໃຫ້. ອັນນັ້ນລະວ່າ ມື້ນີ້ຈ້ຳຄືກັນລະວ່າ ບ້ານເຈົ້າກໍເນາະ. ໂອ້ ຜູກແຂນຈ້ຳຄືກັນບໍ່? ເອີ ເດືອນ 3 ເນາະ. ເດືອນ 3 ຄ່ຳ ບໍ່ມີປາກນ້ຳ ບໍ່ມີໂລດ ບໍ່ມີມັດມື ສັນມັນດີ. ເດືອນ 3 ຄ່ຳ ມັນດີ ເດືອນ 3 ອອກໃໝ່ 3 ຄ່ຳ ພີ່ນ້ອງເອີຍເນາະ. ແຕ່ຊຸມເຮົາກໍ ນີ້ໄດ້ໄປຜູກແຂນ 3 ຄ່ຳຄືກັນໄດ້ຈັກໜ້ອຍນີ້ເນາະ. ແມ່ນ. ຮີດຄອງບ້ານເມືອງເດ້ ແມ່ນບໍ່ ບ່າວຈ່ອຍ? ແມ່ນແລ້ວ. ຫື? ຮະ? ເລັບຍາວ ນ້ອງຕຸກມາ ມັນຍັງຍາວ ຕຸກມາແລ້ວ. ເລັບບ່າວຈ່ອຍນະ ເລັບບ່າວຈ່ອຍນະ. ໂອ້ ແມ່ຍ່ານ້ອງຕຸກກຳລັງເດີນທາງມາ. ແມ່ນຊິ ນັ້ນແຫຼະ ຕາກແດດຖ້າຝົນຄືເກົ່າບໍ່ໄດ້ໄດ້. ນ້ອງໄຊແລ່ນລັບ. ບໍ່ມີຫາງໄມ້ຫາງຫຍັງໃສ່. ເຈົ້າຕ້ອງກິນນ້ຳຫຼາຍໆເດີ. ກິນນ້ຳຫຼາຍ ໆ ນ້ຳນົມອອກຫຼາຍໆເນາະ. ນ້ຳຫຼາຍໆ ອາບນ້ຳ ກິນນ້ຳອຸ່ນນ້ຳຫຍັງ. ເຄີຍເອົາດູດເຕົ້າຕົວເອງຈັກເທື່ອແລ້ວນ້ອງຕຸກ? ແຕ່ມື້ເອົາໄປ. ແຕ່ມື້ເອົາໄປ ບໍ່ທັນເອົາດູດເລີຍບາດນີ້. ຄັນດູດເຕົ້ານົມລະ ນ້ອງກິນດີບໍ່? ໝໍເພິ່ນບໍ່ໃຫ້ດູດ. ມັນຊິບໍ່ດຶງດູດນົມແມ່ເດ້ ຕ້ອງເອົາໃຫ້ ດູດນົມແມ່ນັ້ນແຫຼະ. ແມ່ນ. ເອີ ຕ້ອງໃຫ້ ເຈົ້າກິນນົມຕົວເອງຕະຫຼອດບໍ່? ແມ່ນ. ເອີ ນັ້ນລະ ເຕົ້ານົມຕົວເອງນັ້ນລະ ຂ້ອຍຖາມນະ ເພິ່ນວ່າດູດກິນອັນໂຕກ່ອງ. ຄັນນົມກ່ອງລະເພິ່ນເວົ້າວ່າ ເຈົ້າບໍ່ມີເງິນຊື້ໃຫ້ເພິ່ນກິນ. ກັບມັນຊິບໍ່ດຶງອີກດູດນົມແມ່. ຄັນເຈົ້າອັນໃຫ້ດູດແຕ່ນົມຂວດເນາະ ເຈົ້າກໍຊິບໍ່ມີເງິນ. ຄັນນົມເຈົ້າອອກນະ ມີແຕ່ວ່າກິນນົມແມ່ໄດ້ດີທີ່ສຸດ. ຕ້ອງລະ ເພິ່ນດູດກິນເອງໄດ້ແລ້ວ ບໍ່ຕ້ອງບີບໃຫ້ເພິ່ນກິນ. ອໍ ເພິ່ນດູດກິນເອງໄດ້. ນອນເບິດຄືນເລີຍມື້ຄືນ. ຮະ? ບໍ່ໄດ້ໄຫ້ ນອນເບິດຄືນເລີຍ. ບໍ່ໄຫ້ອີກ. ບໍ່ໄດ້ໄຫ້ບໍ່ມື້ຄືນ? ບໍ່. ບໍ່ໄຫ້ເນາະ ດີແລ້ວ ກໍວາງມັນເນາະ ກໍບໍ່ຕ້ອງອຸ້ມມັນເລື້ອຍ ມັນຕິດມື ເຮັດຫຍັງກໍຍາກໄດ໋ບັດນີ້ ເຈົ້າອຸ້ມ. ອ່ະ ປົງແລ້ວບໍ່? ປົງ ອໍ ຈະຕ້ອງເອົາມຸ້ງກວບໄວ້ ຢ້ານແມງວັນມາໄຂ່ໃສ່. ເອົາມຸ້ງອັນນີ້ ປາກໃສ່ດັງ ໃສ່ສະບືເນາະ. ໝ່ອງນີ້ບໍ່ ຊຸມເຈົ້າຊິຢູ່ນະ ບໍ່? ຕົກຢູ່. ເພິ່ນກວບໄວ້. ຮຽນເອົາເດີບັດນີ້ເນາະ. ເອີ ເອົາຫັ້ນແຫຼະ ຮຽນເອົາ. ຢ້ານຍຸງຢ້ານຫຍັງ. ທ້ອງເຈົ້າກໍຕ້ອງສະອາດກວ່າເກົ່າແລ້ວ ມັນອາບນ້ຳອາບໃນ ມັນຕົບຜ້າຕົບແພເດ້. ນ້ຳໃນກໍອາບມາຕົ້ມເນາະ. ມັນທຸກບໍ່ໄດ້ອາບນ້ຳສາມມື້ ຫ້າມື້ ກໍແຕ່ໄປ ແມ່ນບໍ່? ໄປຄອດຕອນມື້ນັ້ນກໍບໍ່ໄດ້ສູດນ້ຳເລີຍ ສູດແຕ່ປາກກິນເທົ່ານັ້ນ. ຄືເຮົາອາບແລ້ວເຮົາຈັ່ງໄປນະ. ແມ່ນບໍ່? ໄປໄດ້ຕົ້ມກໍອາບແລ້ວ. ຖາມແມ່ເຈົ້າຫັ້ນແຫຼະ ຖາມເພິ່ນ ທ່ຽງເລີຍເນາະ ເພິ່ນມາຮອດຈົນທ່ຽງເນາະ. ຖາມຜູ້ໃຫຍ່ຜູ້ເຕ ເພິ່ນຮອດຈົນທ່ຽງ ເພິ່ນວ່າກໍໄດ້ ຈົນທ່ຽງ ຈົນ ຕ້ອງມີຄົນບອກເດ້ ຈັ່ງຊິຮູ້ຈັກເນາະ. ແມ່ນແລ້ວ ບ່າວຈ້ອຍ ຖາມຍ່າຖາມຫຍັງຫັ້ນແຫຼ້ວ. ຖາມຜູ້ຢູ່ນຳຫັ້ນແລ້ວ. ບໍ່ແມ່ນຊິອອກໄປຂ້າງນອກ ຄືເຈົ້າເຄີຍອອກ ບໍ່ແມ່ນ ຖືກລົມຫຼາຍກໍບໍ່ໄດ້ອີກ. ໄປ ໄປໃສ? ເມືອນະ ແຕ່ເຮົາກໍໄດ້ ເມືອເດ້. ເອົ້າ ຫຼາຍນາທີແລ້ວ ເພິ່ນກໍຕ້ອງຂີ່ລົດ. ບໍ່ວ່າ ເມືອ ເຈົ້າຕ້ອງຂີ່ລົດມາໃສ? ຈັກໜ້ອຍບໍ່? ນີ້ເຮົາຈົນປ່ອຍລົງໄປຂີ່ລົດ. ດູແລນ້ອງຕຸກກ່ອນບໍ່? ຈົບຄລິບກ່ອນ. ມາສຳພາດສາວບ່າວຈ້ອຍ ມີຫຍັງຢາກບອກນ້ອງເພິ່ນກ່ອນເມືອກ່ອນກັບເນາະ ຕູ້ວຽງ? ແມ່ນ. ມີຫຍັງກໍຄັນແມ່ນນັ້ນກໍໂທຫາຊຸມອ້າຍ ຄັນຊຸມອ້າຍພໍຊ່ອຍໄດ້ກໍຊິມາຊ່ອຍເດີ ນ້ອງຕຸກເດີ. ແລ້ວກໍຖາມແມ່ນີ້ເນາະ ແມ່ລາວກໍຈະຊິເບິ່ງລູກກ່ອນຫັ້ນແຫຼ້ວ. ມີແຕ່ວ່າທາງນີ້ກໍມາສົ່ງແລ້ວ ກໍຊິຂຶ້ນຢູ່ເຮືອນບໍ່ ເຈົ້າກໍໄດ້ ຂຶ້ນຢູ່ພຸ້ນບໍ່? ພັກຜ່ອນແລ້ວເນາະ. ຂຶ້ນໄປຢູ່ເຮືອນ. ອໍ ແມ່ກໍຄືຊິຂຶ້ນໄປນອນຢູ່ເຮືອນ. ຕອນເວັນກໍຢູ່ນຳລູກນີ້ ຕອນເວັນກໍມາເບິ່ງລູກແດ່ ເພາະວ່າຄັນລູກໄຄວາງແລ້ວກໍຊິໄປເຮັດວຽກຄືກັນແຫຼະກັບພໍ່. ເພາະວ່າຫາເຊົ້າກິນຄ່ຳເນາະ ຄັນບໍ່ຫາເງິນແບບວ່າຊິມາຢູ່ແນວນີ້ກໍບໍ່ພໍມີ. ແມ່ນ ແມ່ນແລ້ວ ໄດ້ນະ ມັນກໍບໍ່ໄດ້ກິນເນາະ. ໂດຍ ໂດຍ. ໂຕ ສ້າງເປັນເນາະ. ດີໃຈລະມາຮອດເຮືອນຮອດຊານຢ່າງປອດໄພແລ້ວເນາະ. ດີໃຈຫຼາຍ. ສົ່ງຮອດນີ້ແລ້ວເດ້. ຄືວ່ານັ້ນແຫຼະ ພໍ່ຈ້ອຍເພິ່ນຍັງມາບໍ່ຮອດເນາະ ຂີ່ລົດຈັກ. ຍັງເນາະ ຂີ່ລົດຈັກ ເພື່ອຊິຖ່າຍນ້ຳມັນເຄື່ອງເນາະ ທາງໄກ. ເພື່ອລາວແລ່ນປ່ຽນນ້ຳມັນເຄື່ອງອີກ. ເພື່ອຊິປ່ຽນນ້ຳມັນເຄື່ອງ. ໄປກໍຕ້ອງພັກຄວາມຮ້ອນອີກເນາະ ໄກ ພັກຄວາມຮ້ອນ ພັກເຄື່ອງໂລດນະ ມັນມາຮອດທີດຽວບໍ່ໄດ້. ອໍ ທາງນັ້ນມັນກໍເຕີບແລ້ວ ມາບອກວຽງໄຊ. ປະມານຈັກມື້ເຂົາເຈົ້າອອກໄປ ຍັງບໍ່ຮູ້ບໍ່? ຂົນລົງເບິດແລ້ວ ເຄື່ອງຂອງຈາກລົດ. ປະມານບາດແຜຫາຍກໍບໍ່ເກີນ 10 ມື້ໄປ ບາດແຜພາຍໃນຫາຍ. ແຕ່ກໍມື້ເນາະ ບໍ່ໄດ້ຢູ່ໄຟເນາະ ຢູ່ໄຟ ຄົນບໍ່ໄດ້ຢູ່ໄຟມັນກໍຊິຊ້າແດ່ໜ້ອຍໜຶ່ງ. ໂດຍ ເພາະວ່າເຮົາບໍ່ໄດ້ອາບນ້ຳຮ້ອນ ກິນນ້ຳຮ້ອນ ມັນຊິແຜພາຍໃນມັນຊິຫາຍຍາກນະ. ສາມມື້ ປະມານຫາຍ. ໂດຍ. ແຖວທາງບ້ານເຂົານາງດອຍ ສາມມື້ເນາະ. ເຈົ້າກໍເບິ່ງລູກເບິ່ງເຕົ້ານີ້ແຫຼະ. ມັນແລ້ວແຕ່ຮ່າງກາຍເນາະ ແລ້ວແຕ່ຮ່າງກາຍຂອງຄົນທີ່ໄດ້ລູກເນາະ. ແຕ່ລະຄົນບໍ່ຄືກັນ. ຮະ ພີ່ນ້ອງ ຂົນເຄື່ອງຂົນຂອງລົງແລ້ວລະບໍ່ ຈາກລົດນີ້? ຂົນລົງເບິດແລ້ວບໍ່ ນ້ອງຊາຍ ຈາກລົດນີ້? ໂອ້ ມີຫຍັງນະ ຂົນບໍ່ເດີ ຊຸມອ້າຍຊິໄດ້ກັບກ່ອນເດີບາດນີ້. ໄດ້ໃຫ້ພໍ່ປູ່ນະມາອັນຮັບເອົາເຈົ້າຍື່ນລົງ. ມີຫຍັງແດ່ ສຳພາລະ. ມາຍັງໄງ ມາເປັນໝອນເປັນຫຍັງ ເອົາມາ. ມີແຕ່ວ່າມີຫຍັງຢາກໃຫ້ຊ່ວຍກໍໂທຫາບາດນີ້. ໂອ້ ຄິດຮອດຢູ່ ຄິດຮອດອີ່ນ້ອຍໆນະ. ຄິດຮອດມັນຢູ່ ຄິດຮອດຫຼານເນາະ. ເຄີຍລ້ຽງເນາະ. ເອີ ເຂົາກໍບໍ່ມີຜູ້ຍິງ ບາດນີ້ຄອບຄົວບໍ່ມີຜູ້ຍິງ ມີຜູ້ຄົນ ມີແຕ່ຜູ້ຊາຍ. ໂດຍ. ຮະ? ບໍ່ແມ່ນ ມັນອັນໄປຍ້າຍບ່ອນ ຊາກບ່ອນ. ແມ່ນບໍ່? ເປັນໄງ? ມັນລະສຽງດັງເນາະ. 4 ໂມງເຊົ້າໄດ້ນອນເມື່ອຄືນນີ້. Channel. ໄປ ແມ່ນໆ ໄປມັດແຂນເດືອນສາມບໍ່ກີ້ນີ້ເຈົ້າ? ແມ່ນ ມັດແຂນນ້ອງສາວເດືອນສາມ ກໍແມ່ນນ້ອງສາວເພິ່ນລົ້ມກີ້ນີ້ ປາກນີ້ແຕກ. ໃຜລົ້ມນະ? ນ້ອງແຫຼະ ນ້ອງຮັກແພງແຫຼະ ກໍເລີຍວ່າໄປອັນຜູກແຂນໃຫ້ເພິ່ນ ຕ່າງເດືອນສາມເລີຍ ກໍເລີຍຜູກ. ໂອ້ ເປັນໄດແຜນການນີ້ ຊິດັງໄຟຢູ່ກຳຢູ່ບໍ່ນ້ອງຕຸ້ງ ຫຼືວ່າໃຫ້ກິນນ້ຳຮ້ອນທຳມະດາ? ແລ້ວລະ ຄືວ່າແນວໃດ ແນວນີ້ ຕາມພໍ່ເຈົ້າ ບ່ອນເຮັດໄວ້ກໍມ້າງເບິດແຫຼະ ຕາມຂໍ້ຄິດເນາະ. ໄດ້ຍິນແຕ່ຕາຈ່ອຍມາເວົ້າວ່າແພດເພິ່ນສັ່ງວ່າບໍ່ໃຫ້ຢູ່ເຮືອນຢູ່ໄຟ ສັກຢາເຂົາແລ້ວ ແຕ່ວ່າຊາວບ້ານຊາວເມືອງຜູ້ທີ່ອ້າຍນ້ອງໃກ້ຊິດຕິດແຊດ ບ້ານນ້ຳພໍນ້ຳແນ່ ມາວ່າຊັ້ນຊະ ພາສາບ້ານເຮົາເນາະ ກໍໃຫ້ກິນ ບໍ່ເຖິງວ່າບໍ່ຢາກຢູ່ໄຟ ກໍໃຫ້ໄດ້ກິນນ້ຳຮ້ອນນ້ຳອຸ່ນ ນັ່ງໃກ້ຟືນໃກ້ໄຟ ແຕ່ວ່າອັນນີ້ກໍບໍ່ທັນວ່າຕັດຂາດວ່າ ຕ້ອງແມ່ນເອົາຕາຈ່ອຍເປັນຜູ້ເວົ້າ. ໂຍ ຕາມໃຈລອງ ຕາມໃຈລອງພວກເຮົານີ້ ພວກເຮົາເວົ້າບໍ່ໄດ້ ແຕ່ວ່າໄດ້ຄິດພໍ້ແລ້ວແບບນັ້ນ ລາວວ່າບໍ່ຢູ່ກໍໄດ້ ເພິ່ນບໍ່ໃຫ້ຢູ່ແລ້ວ ລາວວ່າຊີ້ ເພາະວ່າພວກເຮົາກໍຄືຮູ້ເນາະ ຄົນເປັນຄົນເຂົາສ່ວນໜຶ່ງ ຢ້ານເຂົາມັນບໍ່ຫັນບໍ່ແຮງ ກໍຕໍ່ໄປ ບັດຕາຈ່ອຍບໍ່ພ້ອມກໍວ່າມີບັນຫາອີກແມ່ນບໍ່? ກໍແລ້ວແຕ່ແຫຼະເນາະ ເພາະວ່າໜຶ່ງມາກໍຄືອັນບ້ານເຮົານີ້ກໍສ່ວນຫຼາຍກໍອອກມາກໍໄດ້ຢູ່ຄືເກົ່າ ແນ່ ໄດ້ຢູ່ ແມ່ ອັນນີ້ມັນບ້ານໃຜກໍເວົ້າ ໂອ້ຍ ກໍວ່າຟັງພ້ອມ ມັນແຂງແຮງ ມັນແຂງແຮງໄວ ແຕ່ວ່າເຈົ້າປະໝາດບໍ່ ແພດໝໍ ມັນກໍບໍ່ປະໝາດເຂົາ ແມ່ນວ່າປະໝາດເພິ່ນ ແຕ່ເວົ້າເລື່ອງມັນ ຕາມວ່າບ້ານເຮົາເຄີຍເຮັດ ແລ້ວນີ້ເນາະ ແລ້ວເພາະວ່າພະວັງເບິ່ງມັນຫັນແຮງສີ່ຫ້າມື້ ພວກເຮົານີ້ ກະວ່າມັນຢູ່ກິນນ້ຳກິນໃນ ມັນຫັນແຮງ ເລືອດຕົກຢາງອອກ ແມ່ນບໍ່ບ່າວຂ້ອຍເວົ້າ ແຕ່ວ່າຕາຈ່ອຍຊິພ້ອມຫຼືບໍ່ພ້ອມ ຂ້ອຍກໍຍັງບໍ່ຈັກ ແຕ່ໄດ້ຄິດອັນປູ່ກັບຍ່າແລ້ວເວົ້າແບບນັ້ນ ເຮັດໃຫ້ມັນຢູ່ ມີຫຍັງກໍ ຄືນອອກໄປເນາະ ຜູກແຂນເນາະ ຄັນ 10 ບໍ່ຢູ່ 20 ບໍ່ຢູ່ ກໍຕົ້ມກິນນ້ຳຮ້ອນນ້ຳຫຍັງຫັ້ນແຫຼະ ແລ້ວເວົ້າກັນຖືກແລ້ວ ຖືກແລ້ວ ຖືກແລ້ວເວົ້າ ກິນນ້ຳຮ້ອນຫັ້ນແຫຼະ ແນວຄິດແມ່ວ່າຊິເອົາເຕົາເອົາຫຍັງມາ ພວກເຮົາເຮັດແລ້ວ ພວກເຮົາມ້າງໝົດ ຕາຈ່ອຍມາບອກໃຫ້ມ້າງ ພວກເຮົາມ້າງ ກຽມແມ່ນເບິດລະໃບໜາດ ໃບໜາດ ຫວ່ານຢາທະນັງ ໂອ້ ໃບນອກໃບໜາດນີ້ ຖ້າມີແລ້ວຕົ້ມອາບເລີຍແຫຼະ ຊິເປັນຫຍັງ ແນວມັນ ຮາກຢາກະກຽມມາແລ້ວຫາ ຮີດຄອງໂບລານເຮົາແຕ່ ຈົນໄປຊື້ຜ້າບັດມາເຮັດນີ້ ຕະຫຼອດຕົວໜຶ່ງແລ້ວ ມັນເລີຍບັດຕາຈ່ອຍມາວ່າແພດໝໍບໍ່ໃຫ້ຢູ່ແລ້ວ ພວກເຮົາກໍມ້າງ ແມ່ນດອກ ແນວນັ້ນບໍ່ດອກວ່າ ວ່າເພິ່ນບໍ່ຢູ່ດອກ ແຕ່ສ່ວນໜຶ່ງ ບໍ່ ຢູ່ໂຮງໝໍມັນຢາກແບບນັ້ນເດ້ ຖ້າເຮົາໄປຄອດຢູ່ໂຮງໝໍເພິ່ນຊິນະ ສ່ວນສອງກໍຍັງບໍ່ທັນຕັດຂາດວ່າ ກໍຟັງຫາງສຽງຊຸມລູກອີກ ເຂົາຊຸມລູກວ່າພ້ອມພຽງທຽງໜ້າກັນ ເຫັນດີເຫັນພ້ອມແນວໃດ ພວກເຮົາກໍບໍ່ຕັດເນາະ ຢາກໃຫ້ຢູ່ໄຟກໍຢູ່ ຢາກໃຫ້ຕົ້ມນ້ຳບໍ່ ຕົ້ມນ້ຳຮ້ອນນ້ຳອຸ່ນ ຢູ່ຟືນຢູ່ໄຟ ອາຍຟືນອາຍໄຟຖືກ ກໍພວກເຮົາກໍຟັງຫາງສຽງຫຼາຍຄົນເນາະ ຄືລົດເຈືອກລົດຫຍັງ ເຮົາກໍຍັງຍ່າງໄຟເນາະ ແຕ່ບົນພື້ນຖານມັນກໍຢູ່ນຳຄຳບໍ່ຕັດສິນຂອງອັນພໍ່ແມ່ມັນ ອັນນີ້ຄວາມປູ່ຄວາມຍ່າເວົ້າອັນນີ້ ແຕ່ເບື້ອງພໍ່ແມ່ເຂົາລະບໍ່ທັນເວົ້າຫຍັງ ຜົວລາວແຫຼະຕັດສິນ ແນວໃດຊິແຂງແຮງໄວ ເນາະ ຍົກຕົວຢ່າງເປັນມາ ຂ້ອຍບອກກັນເດ້ ແພດໝໍບໍ່ໃຫ້ເຈົ້າ ຕັດສິນຢູ່ ເຮົາວ່າຈັ່ງ ໃກ້ຟືນໃກ້ໄຟ ພະເຈົ້າຍັງເຮັດ ໂອ້ຍ ເປັນຫັ້ນເປັນນີ້ ເພາະວ່າ ອ້າວ ເພິ່ນບໍ່ໃຫ້ຢູ່ ເຈົ້າຄືຢູ່ຫັ້ນນະ ແມ່ນບໍ່ ພໍ່ເວົ້າຊື່ແລ້ວບໍ່ ໃຫ້ພ້ອມກັນຈັ່ງຢູ່ ຄັນຄົນກໍຊິເຮົາມັນບໍ່ໄດ້ຂາດໂຕປານນີ້ ຢູ່ຊີວິດການເປັນຢູ່ມັນດີຫຼືຮ້າຍຂຶ້ນກັບເຂົາ ພໍ່ເຂົາ ເຮົາເວົ້ານະ ມີແຕ່ ຕັດສິນ ປຶກສາກັນເນາະ ດອງ ປຶກສາກັນຫັ້ນແຫຼະ ເທົ່ານັ້ນແລ້ວ ດອງກັນ ແຕ່ວ່າເມຍຂ້ອຍລະ ຄັນລາວຜ່າຄອດແທ້ໆ ລາວກໍຢູ່ໄດ້ຢູ່ຫ້າຫົກມື້ ແນ່ ນີ້ຄົນໃນບ້ານນະ ຫາກໍອອກຜູກແຂນວານຊືນນີ້ ແພດໝໍນະ ເພິ່ນບອກບໍ່ໃຫ້ຢູ່ນະ ບໍ່ແມ່ນຫຍັງດອກ ເພິ່ນຢ້ານເຮົາຍາກຊື່ໆ ຄັນເຮົາຢູ່ກໍຊິເປັນຫຍັງ ຢ້ານອັນນັ້ນເນາະ ເພິ່ນຢ້ານເຮົາຍາກ ອັນຕຽມຫັ້ນນະ ໄດ້ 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 ດີໃຈນຳ ເຫັນໜ້າ ຢູ່ດີມີແຮງເດີບັດນີ້ເດີ ຮັກແພງກັນຄືເກົ່າ ສະບາຍດີ ໂດຍ ໂດຍ ໂອເຄ ໂອເຄ ເບິ່ງ ຂ້ອຍໄປບອກນ້ອງຕຸກກ່ອນ ມີແຮງເດີ ເບົາບອດເດີ ໂດຍ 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 ປາໂຊກກໍຄືກັນເດີ ປາໂຊກເດີ ນີ້ເດີ ໃຫ້ຮູ້ຈັກໃກ້ ເອົາ ອ້າຍຊິໄດ້ກັບແລ້ວໄດ໋ບາດນີ້ເດີ ມີຫຍັງກະ ອັນຕ້ອງການຄວາມຊ່ວຍເຫຼືອ ຫຼືວ່າຈັ່ງໃດກະໂທຫາ ໂດຍ ແບບວ່າເຈັບເປັນກາງຄ່ຳກາງຄືນຫັ້ນນະເດີ ໂດຍ ແບບວ່າແນວຊິໄປໂຮງໝໍຫັ້ນລະ ໂດຍ ໂດຍ ທາງອ້າຍກະ ເພິ່ນວ່າມີຢູ່ເງິນນະ 2 ລ້ານ ຕອນທຳອິດນະ ເພິ່ນມາໃຫ້ເຂົາເລືອດເນາະ ໂດຍ ໂດຍ ແລະເພິ່ນວ່າໃຫ້ໃຊ້ຈ່າຍແລ່ນວຽກແລ່ນງານນະຫັ້ນລະ ໂດຍ ແຕ່ວ່າເງິນສ່ວນນັ້ນກະຍັງຢູ່ ແຕ່ວ່າກະຍັງບໍ່ຮອດ 2 ລ້ານນະ ໂດຍ ເພາະວ່າຂ້ອຍຊິຖາມເພິ່ນກ່ອນ ເພິ່ນຊິໃຫ້ເຮັດຫຍັງເຮັດຫຍັງ ໂດຍ ຂ້ອຍຈັ່ງຊິມາຫາເຈົ້າອີກເທື່ອ ໂດຍ ເພາະວ່າຂ້ອຍບໍ່ທັນລົມນຳເພິ່ນ ໂດຍ ເພື່ອເພິ່ນໃຫ້ຊື້ເຂົ້າບໍ່ ຊື້ຜ້າອ້ອມບໍ່ ຊື້ນັ້ນຊື້ນີ້ບໍ່ ຊິໄດ້ຊື້ເຂົ້າມາຫັ້ນນະ ໂດຍ ເດີ ໂດຍ ມີແຕ່ນັ້ນລະ ອ້າຍຊິກັບກ່ອນ. ໂດຍ ເລື່ອງຊິຢູ່ຄ້ຳຫຼືບໍ່ຢູ່ກໍແລ້ວແຕ່ເຈົ້າສອງດອງລົມກັນ. ໂດຍ ເພາະວ່າຖ້າຂ້ອຍຕັດສິນໃຫ້ບໍ່ໄດ້ໂຕນີ້. ໂດຍ ຖາມເລື່ອງແມ່ ແມ່ຂໍຕອບວ່າໃຫ້ຖາມຜູ້ໃຫຍ່ເພິ່ນກ່ອນ ເພາະວ່າໝໍກໍຖາມເນາະ ຕື່ມເລືອດຕື່ມຫຍັງ ແມ່ກໍເຄີຍໄດ້ລູກ ແຕ່ແມ່ບໍ່ເຄີຍຕື່ມເລືອດ ແມ່ກໍລູກໄປປົກກະຕິທຳມະດາເນາະ ເພາະວ່າເຮົາຊິໃຫ້ຄຳຕອບຕັດສິນຜູ້ດຽວ ຜິດມາກໍຜິດຂໍ້ ບໍ່ຢາກຮັບເນາະ. ເພິ່ນ ແພດໝໍເພິ່ນ ໃນໂຮງໝໍເພິ່ນວ່າເຂົ້າເລືອດບໍ່ຢູ່ຄ້ຳບໍ່ ເພິ່ນວ່າ ຈັກເພິ່ນວ່າໃສ່ຢາແລ້ວ. ໂອ້ ຄັນເພິ່ນເວົ້າແນວນັ້ນກໍຕົ້ມນ້ຳຮ້ອນກິນເອົາຊະ. ໂດຍ ກໍເອົາຕາມແພດຕາມໝໍເພິ່ນຫັ້ນແຫຼ້ວ. ຄັນວ່າເພິ່ນເວົ້າແນວນັ້ນນະ ເພາະວ່າເຮັດແນວໃດລົງໄປ ເພິ່ນບອກມາແນວນີ້ເນາະ ແພດໝໍ ຄັນເຮົາຊິວ່ານັ້ນກໍບໍ່ຮູ້ຄືກັນ ແມ່ບໍ່ເຄີຍມີລູກ ແຕ່ມັນກໍຄົນລະກໍລະນີເນາະ ແຕ່ວ່າ ເຮົາກໍບອກຕາມເຫດຕາມຜົນ ລົມກັນ ໂຕໃດມັນດີກໍເອົາ ໂຕໃດມັນບໍ່ເປັນຕາເອົາກໍບໍ່ເອົາ ເຮັດຫຍັງກໍຄົນເວົ້າກັນເນາະ ເພື່ອຄວາມ ແນະນຳມາເນາະ. ແມ່ນ ເອົາຕາມທີ່ໝໍແນະນຳມາດີທີ່ສຸດ. ແມ່ນໆ ເອົາເພື່ອຄວາມສະບາຍໃຈ ເພື່ອຢູ່ ເປັນຫັ້ນເປັນນີ້ ຄັນຢູ່ມາແລ້ວຜິດໄປຫາໝໍ ເພິ່ນກໍຊິບໍ່ຮັບນຳນັ້ນແນວນີ້ ເພິ່ນຊິໂທດເນາະ. ເພິ່ນໂທດມາ ເພາະວ່າຄວາມຄິດຂອງຂ້ອຍ ແຕ່ຈະຖືກບໍ່ຖືກຂ້ອຍບໍ່ຮູ້. ຮະ ແນວນັ້ນລະເດີ ເປີດກັບກັນ ຢູ່ດີມີແຮງ ດີເຊົາໄວໆເດີ ນ້ອງກະຕຸກເດີ. ໂດຍ ນ້ອງໄຊ ສະບາຍດີ. ອ້າວ ບາດນີ້ຂຶ້ນລົດຂຶ້ນລາງ ກັບໄດ້ບາດນີ້ ຮະ ຢູ່ດີມີແຮງເດີແມ່ເດີ. ໂດຍ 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 ເອົາ ກໍສະບາຍດີຄືກັນ. ໂດຍ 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 ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ໄປຮ່ວມງານເຂົາກ່ອນບາດນີ້. ໂດຍ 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 ຂຶ້ນລົດກ່ອນ ບ່າວຈ້ອຍຂຶ້ນປະແລ້ວລົດກໍໄດ້. ບ່າວຈ້ອຍຈະຂຶ້ນປະຂ້ອຍແລ້ວບໍ່? ເອົ້າ ບ່າວຈ້ອຍນັ່ງຢູ່ຫັ້ນອີກບໍ່? ແລ້ວ ໂອເຄ ພີ່ນ້ອງ.